ສະບາຍດີ, ເຮົາກໍພົບກັນອີກແລ້ວເນາະກັບນາ. ສຳລັບຄລິບວິດີໂອນີ້ເປັນຄລິບວິດີໂອທີເກົ້າເນາະ ໃນການຕັດຕໍ່ວິດີໂອດ້ວຍແອັບ KineMaster. ສຳລັບບົດນີ້ນາຈະມາສອນກ່ຽວກັບການແປງໄຟລ໌ໃນແອັບ KineMaster ເນາະ ໃຫ້ເປັນໄຟລ໌ທີ່ວ່າເຮົາຈະອັບໂຫຼດຂຶ້ນ YouTube ກັນ. ເຊິ່ງວ່າສ່ວນຫຼາຍແລ້ວເນາະ ນາຈະເລືອກແປງໄຟລ໌ໃນ KineMaster ນັ້ນໃຫ້ເປັນໄຟລ໌ .mp4 ເນາະ. ເຮົາໄປເບິ່ງກັນເລີຍເນາະວ່າໃນແອັບ KineMaster ນີ້ ເຮົາຈະມີວິທີການແປງໄຟລ໌ແນວໃດ. ກ່ອນອື່ນໃຫ້ທ່ານເປີດແອັບ KineMaster ຂຶ້ນມາກ່ອນເລີຍເນາະ ແລ້ວກໍເລືອກໂປຣເຈັກເນາະ ທີ່ວ່າທ່ານຕ້ອງການ export ອອກເປັນໄຟລ໌ .mp4 ນັ້ນ. ເຊິ່ງວ່ານາຈະຕົວຢ່າງໃຫ້ເບິ່ງວິດີໂອໜຶ່ງເນາະ. ຂໍເລືອກເປັນວິດີໂອນີ້ແລ້ວກັນ. ນາຈະຂໍແປງໄຟລ໌ນີ້ເນາະ, ເຊິ່ງວ່າໄຟລ໌ນີ້ນາໄດ້ເຮັດສົມບູນແລ້ວເນາະ. ເຊິ່ງວ່າການທີ່ເຮົາຈະແປງໄຟລ໌ເນາະ ໃຫ້ເປັນໄຟລ໌ .mp4 ນັ້ນ ໃຫ້ທ່ານມາເບິ່ງເມນູດ້ານເທິງເນາະ ຂວາມືນີ້ທີ່ເປັນລູກສອນຕົວນີ້ເນາະ. ອັນນີ້ແມ່ນສຳລັບຢູ່ໃນໂທລະສັບ iPhone ເນາະ. ສຳລັບຜູ້ທີ່ໃຊ້ລະບົບ Android ແມ່ນໃຫ້ທ່ານກົດທີ່ປຸ່ມລູກສອນສີຂາວດ້ານຊ້າຍມືນີ້ເລີຍ. ແຕ່ສຳລັບວິດີໂອນີ້ເນາະ ນາຈະນຳໃຊ້ລະບົບ iOS ເນາະ ເພື່ອເປັນການສາທິດໃຫ້ທ່ານເບິ່ງ. ເຊິ່ງວ່າໃຫ້ທ່ານຄລິກເຂົ້າມາທີ່ປຸ່ມດ້ານເທິງເນາະ ທີ່ເປັນເມນູລູກສອນຕົວນີ້ເລີຍ, ຄລິກເຂົ້າມາເລີຍເນາະ. ແລ້ວທ່ານຈະເຫັນວ່າໃນການສົ່ງອອກເນາະ ຫຼືວ່າການ export ໄຟລ໌ຂອງເຮົານັ້ນເນາະ ມັນຈະມີໃຫ້ເຮົາເລືອກຢູ່ຫຼາຍແບບເນາະ, ບໍ່ວ່າຈະເປັນຄວາມລະອຽດເນາະ, ເລືອກຄວາມລະອຽດວ່າເຮົາຕ້ອງການຄວາມລະອຽດແບບໃດ, ເຊິ່ງວ່າຄວາມລະອຽດໂຕນີ້ເນາະ ມັນຈະຂຶ້ນກັບໂທລະສັບທີ່ທ່ານໃຊ້ຢູ່ເນາະ. ເຊິ່ງວ່າໃນຊ່ວງທຳອິດນັ້ນ ໃນການໃຊ້ແອັບນີ້ເນາະ ລະບົບມັນຈະກວດເຊັກໂປຣແກຣມນີ້ ມັນຈະປັບຄ່າຂອງໂປຣແກຣມນີ້ໃຫ້ເຂົ້າກັບໂທລະສັບຂອງທ່ານເນາະ. ເຊິ່ງວ່າໃນຄວາມລະອຽດໂຕນີ້ເນາະ ປົກກະຕິຈະເປັນລະບົບມັນຈະເລືອກໃຫ້ແທດເໝາະກັບໂທລະສັບຂອງທ່ານເນາະ. ເຊິ່ງວ່າໂທລະສັບໃນຕອນນີ້ເນາະ ນາໃຊ້ iPhone ເນາະ, ເຊິ່ງວ່າໂປຣແກຣມມັນກໍໄດ້ເລືອກຄ່າທີ່ຄວາມລະອຽດໃຫ້ນາກໍຄື 1080 ໂຕນີ້ແມ່ນ Full HD ເນາະ, Full HD ແລະ ໂຕ 720 ທີ່ເປັນ HD ທຳມະດາເນາະ. ຟາກຂວານີ້ຈະເປັນ Ultra Frame, Ultra Frame ໃນລະບົບມັນຈະເລືອກໃຫ້ເຮົາເອງເນາະ ວ່າເຮົາຄວນຈະເລືອກໂຕໃດ. ໂຕນີ້ທ່ານບໍ່ຕ້ອງໄປປັບຄ່າມັນອີກເນາະ, ໃຫ້ປັບຄ່າຕາມທີ່ລະບົບມັນເລືອກໃຫ້ເນາະ. ຫຼັງຈາກນັ້ນຈະມີປຸ່ມດ້ານລຸ່ມເນາະ, ປຸ່ມໃນການສົ່ງອອກ, ໃຫ້ທ່ານຄລິກປຸ່ມນີ້ເລີຍ. ແລ້ວໂປຣແກຣມກໍຈະເລີ່ມສົ່ງອອກເນາະ ຫຼືວ່າ export ໄຟລ໌ທີ່ຢູ່ໃນ KineMaster ນີ້ອອກໃຫ້ເປັນໄຟລ໌ .mp4 ເນາະ ເພື່ອທີ່ເຮົາຈະເອົາໄວ້ຕຽມອັບໂຫຼດຂຶ້ນໃນ YouTube ຫຼືວ່ານຳໄປໃຊ້ໃນການເຮັດວຽກງານຕ່າງໆເນາະ. ມາໃນຂັ້ນຕອນນີ້ແມ່ນໃຫ້ທ່ານລໍຖ້າກ່ອນເນາະ, ບໍ່ຕ້ອງຄລິກໜ້າຈໍນີ້ອອກໄປເລີຍເນາະ, ປະມັນໄວ້ແບບນີ້ເລີຍ ຈົນກວ່າທີ່ວ່າລະບົບເນາະ ຫຼືວ່າໂປຣແກຣມນີ້ມັນຈະເຮັດການສົ່ງອອກໄຟລ໌ນີ້ສຳເລັດເນາະ. ເຊິ່ງວ່າໃນຕອນທີ່ເຮົາສົ່ງອອກໄຟລ໌ນີ້ເນາະ, ຖ້າວ່າໂທລະສັບຂອງເຮົາແບັດມັນເບິດເນາະ, ກຳລັງສົ່ງອອກແລ້ວໂທລະສັບເຮົາມັນແຈ້ງເຕືອນວ່າແບັດເບິດເນາະ, ໃນການສົ່ງອອກໄຟລ໌ໂຕນີ້ມັນກໍຈະລົ້ມເຫຼວເນາະ. ສະນັ້ນທ່ານຈະຕ້ອງໄດ້ໄປຄລິກປຸ່ມລູກສອນແບບເກົ່າເນາະ, ເຮັດແບບເກົ່າແລ້ວກົດສົ່ງອອກໃໝ່ເນາະ. ເມື່ອໂປຣແກຣມ KineMaster ເນາະ ແປງໄຟລ໌ຂອງເຮົາໃຫ້ເປັນໄຟລ໌ .mp4 ແລ້ວ, ເຮົາຈະເຫັນໜ້າຕ່າງແບບນີ້ເນາະ, ໂດຍດ້ານຂວານີ້ຈະມີໄຟລ໌ທີ່ເຮົາໄດ້ export ໄປກີ້ນີ້ເນາະ. ທ່ານສາມາດກົດຣີວິວເບິ່ງກໍໄດ້ເນາະ, ທ່ານສາມາດກົດເພລເບິ່ງກໍໄດ້ ໂດຍກົດທີ່ປຸ່ມນີ້ເນາະ, ຫຼືວ່າໂຕນີ້ແມ່ນປຸ່ມດາວໂຫຼດເນາະ. ແຕ່ວ່າປົກກະຕິເຮົາບໍ່ຈຳເປັນຕ້ອງໄປດາວໂຫຼດອີກເນາະ, ເພາະວ່າໄຟລ໌ນີ້ຈະເຂົ້າໄປເກັບໄວ້ໃນຄັງຮູບພາບຂອງເຮົາເນາະ ຫຼືວ່າໃນແກລເລີຣີໃນໂທລະສັບຂອງເຮົານັ້ນເອງ. ທ່ານສາມາດກົດຫຼິ້ນເບິ່ງກໍໄດ້ເນາະ, ຢູ່ນີ້ເນາະ, ກົດເພລເບິ່ງເລີຍ. ສະບາຍດີ, ເຮົາມາພົບກັນອີກແລ້ວເນາະ ກັບນາ Start Your Dream. ສຳລັບວິດີໂອນີ້ເຮົາກໍຍັງຢູ່ກັບການຕັດຕໍ່ວິດີໂອງ່າຍໆດ້ວຍ. ມາຮອດນີ້ ການແປງໄຟລ໌ໃນແອັບ KineMaster ໃຫ້ເປັນໄຟລ໌ .mp4 ເພື່ອທີ່ເຮົາຈະອັບໂຫຼດຂຶ້ນໄປໃນ YouTube ນັ້ນກໍໄດ້ສຳເລັດແລ້ວເນາະ. ທ່ານໃດທີ່ມີບັນຫາຕິດຂັດເນາະ ຫຼືວ່າຂ້ອງຄາກ່ຽວກັບການນຳໃຊ້ແອັບ KineMaster ນັ້ນ, ທ່ານສາມາດຄອມເມັນຢູ່ກ້ອງວິດີໂອຂອງນາເນາະ, ແລ້ວນາຈະມາຕອບໃຫ້ເນາະ. ເອົາເປັນວ່າເຮົາມາພົບກັນໃໝ່ໃນຄລິບຕໍ່ໄປເນາະ. ສຳລັບມື້ນີ້ຂໍລາໄປກ່ອນເນາະ. ບາຍບາຍ.